ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ, ສຳລັບມື້ນີ້ຂ້າພະເຈົ້າຈະມາເລົ່າກ່ຽວກັບຄວາມສຳຄັນຂອງນ້ຳ ແລະ ນ້ຳໃນມື້ນີ້ມັນມີສ່ວນກ່ຽວພັນແນວໃດກ່ຽວກັບສົງຄາມລະຫວ່າງອາເມລິກາກັບອີຣານຢູ່ໃນພູມິພາກຕາເວັນອອກກາງນັ້ນ. ມື້ນີ້ຂ້າພະເຈົ້າຈະນຳມາເວົ້າມາເລົ່າໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນໃນວິດີໂອນີ້ ທ່ານຜູ້ຊົມ. ສຳລັບນ້ຳນັ້ນບໍ່ພຽງແຕ່ເປັນຊັບພະຍາກອນທຳມະຊາດທີ່ມີຄວາມໝາຍຄວາມສຳຄັນເທົ່ານັ້ນ, ແຕ່ມັນຍັງເປັນຈຸດຕາຍຂອງສິ່ງທີ່ມີຊີວິດ ແລະ ກໍເປັນຈຸດຊີ້ເປັນຊີ້ຕາຍຂອງສົງຄາມທີ່ມັນກຳລັງເກີດຂຶ້ນໃນພູມິພາກຕາເວັນອອກກາງຢູ່ໃນເວລານີ້ ທ່ານຜູ້ຊົມ. ເຖິງແມ່ນວ່າສົງຄາມໃນຕາເວັນອອກກາງນັ້ນຈະເລີ່ມຕົ້ນຂຶ້ນດ້ວຍບັນຫານ້ຳມັນ ຫຼືວ່າຈະເລີ່ມຕົ້ນຂຶ້ນຈາກສາເຫດຂອງນ້ຳມັນກໍຕາມ, ແຕ່ສົງຄາມໃນຄັ້ງນີ້ກໍອາດຈະຈົບລົງດ້ວຍນ້ຳດື່ມກໍເປັນໄປໄດ້ ທ່ານຜູ້ຊົມ. ເພາະນ້ຳດື່ມນັ້ນ ຫຼືວ່ານ້ຳກິນນ້ຳໃຊ້ນັ້ນ ເປັນສິ່ງສຳຄັນຕໍ່ການດຳລົງຄົງຢູ່ ແລະ ກໍເປັນສິ່ງສຳຄັນຕໍ່ການມີຊີວິດຢູ່ຂອງຄົນ ແລະ ກໍສັດ ພ້ອມທັງພືດນຳ ທ່ານຜູ້ຊົມ. ຖ້າປາສະຈາກນ້ຳແລ້ວ ກໍຈະເຮັດໃຫ້ສິ່ງທີ່ມີຊີວິດໃນໂລກນີ້ບໍ່ສາມາດທີ່ຈະອາໄສ ຫຼືວ່າດຳລົງຢູ່ໄດ້ນັ້ນເອງ ທ່ານຜູ້ຊົມ. ເພາະສະນັ້ນ ເຮົາຈຶ່ງບໍ່ສາມາດມອງຂ້າມໄດ້ວ່າສົງຄາມໃນພູມິພາກຕາເວັນອອກກາງນັ້ນ ຈະລຸກລາມບານປາຍກາຍເປັນບັນຫາຂອງສົງຄາມນ້ຳໄປໃນທີ່ສຸດນັ້ນເອງ ທ່ານຜູ້ຊົມ. ແລະ ສົງຄາມນີ້ທ້າຍທີ່ສຸດແລ້ວກໍຈະຈົບລົງດ້ວຍສົງຄາມນ້ຳຢ່າງແນ່ນອນ. ອັນນັ້ນຄືສິ່ງທີ່ມັນອາດຈະເກີດຂຶ້ນໄດ້ໃນອະນາຄົດ. ໃນຂະນະທີ່ສົງຄາມໃນຕາເວັນອອກກາງກຳລັງດຳເນີນໄປລະຫວ່າງສະຫະລັດອາເມລິກາບວກອິດສະຣາເອວປະທະກັບອີຣານນັ້ນ ແລະ ສົງຄາມນີ້ກໍຍັງບໍ່ຮູ້ວ່າມື້ໃດຈະຈົບສິ້ນລົງ ທ່ານຜູ້ຊົມ. ເພາະສະນັ້ນ ມາຮອດເວລານີ້ ຊາດອາຣັບຫຼາຍຊາດ ໂດຍສະເພາະຊາດທີ່ເປັນພັນທະມິດຂອງສະຫະລັດອາເມລິກາ ແລະ ຊາດທີ່ອາໄສກັ່ນນ້ຳທະເລມາເປັນນ້ຳຈືດເພື່ອໃຊ້ເພື່ອບໍລິໂພກນັ້ນ ເລີ່ມຫັນມາໃຫ້ຄວາມສຳຄັນກ່ຽວກັບນ້ຳຫຼາຍຂຶ້ນ ທ່ານຜູ້ຊົມ. ເພາະວ່າຖ້າຫາກວ່າມື້ໃດມື້ໜຶ່ງໃນອະນາຄົດນັ້ນ ອີຣານເລືອກທີ່ຈະໂຈມຕີບ່ອນກັ່ນນ້ຳທະເລມາເປັນນ້ຳຈືດເພື່ອໃຊ້ດື່ມໃຊ້ບໍລິໂພກນັ້ນ, ແນ່ນອນບັນຫາ ຫຼືວ່າວິກິດການທາງນ້ຳກໍຈະເກີດຂຶ້ນກັບບັນດາປະເທດເຫຼົ່ານີ້ຢ່າງແນ່ນອນ ທ່ານຜູ້ຊົມ. ຈາກການສຳຫຼວດການຊົມໃຊ້ນ້ຳຂອງບັນດາປະເທດໃນພູມິພາກຕາເວັນອອກກາງນັ້ນ ໄດ້ມີຕົວຊີ້ວັດຫຼາຍໆຕົວຊີ້ວັດທີ່ບົ່ງບອກວ່າ ບັນດາຊາດມຸດສະລິມໃນອ່າວເປີເຊຍນັ້ນ ໄດ້ອາໄສການກັ່ນນ້ຳທະເລໃຫ້ມາເປັນນ້ຳຈືດ ແລ້ວໃຊ້ເປັນນ້ຳດື່ມນ້ຳບໍລິໂພກນັ້ນຫຼາຍທີ່ສຸດ ທ່ານຜູ້ຊົມ, ຍົກເວັ້ນປະເທດອີຣານ, ເພາະປະເທດອີຣານນັ້ນມີແຫຼ່ງນ້ຳໃຕ້ດິນ ແລະ ກໍມີແຫຼ່ງນ້ຳທຳມະຊາດກວມເຖິງ97%. ປະເທດອີຣານນັ້ນໃຊ້ນ້ຳທະເລເພື່ອດື່ມບໍລິໂພກພຽງ3%ເທົ່ານັ້ນ, ແຕກຕ່າງກັບບັນດາປະເທດມຸດສະລິມໃນອ່າວເປີເຊຍ ຫຼືວ່າໃນພູມິພາກຕາເວັນອອກກາງ ທີ່ອາໄສນ້ຳທະເລໃຊ້ດື່ມໃຊ້ບໍລິໂພກນັ້ນຢ່າງສິ້ນເຊີງ ທ່ານຜູ້ຊົມ. ມີຕົວເລກບົ່ງບອກວ່າຊາດມຸດສະລິມເຫຼົ່ານີ້ ຍົກເວັ້ນປະເທດອີຣານທີ່ອາໄສນ້ຳທະເລເພື່ອດື່ມ ແລະ ບໍລິໂພກນັ້ນ ສູງເຖິງ5 ຫາ90%. ໃນນີ້ຂ້າພະເຈົ້າຈະຍົກບາງຕົວເລກມາໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນ ກ່ຽວກັບສະຖິຕິການຊົມໃຊ້ນ້ຳທະເລຂອງບັນດາປະເທດມຸດສະລິມໃນອ່າວເຫຼົ່ານີ້ ວ່າພວກເຂົາເຫຼົ່ານັ້ນໃຊ້ນ້ຳທະເລດື່ມ ແລະ ບໍລິໂພກນັ້ນຫຼາຍໜ້ອຍພຽງໃດ ທ່ານຜູ້ຊົມ. ເຮົາລອງມາເບິ່ງນຳກັນ. ສຳລັບປະເທດອີຣານນັ້ນໃຊ້ນ້ຳຈືດ97% ແລະ ໃຊ້ນ້ຳທະເລເຂົ້າໃນການໃຊ້ດື່ມພຽງ3%ເທົ່ານັ້ນ ທ່ານຜູ້ຊົມ. ແລະ ອີຣານນັ້ນມີແຫຼ່ງນ້ຳໃຕ້ດິນ ແລະ ແຫຼ່ງນ້ຳທຳມະຊາດ ພຽງພໍທີ່ຈະໃຫ້ພົນລະເມືອງຂອງຕົນເອງ90 ລ້ານຄົນນັ້ນໃຊ້ໄດ້ຢ່າງສະບາຍ ທ່ານຜູ້ຊົມ. ສ່ວນວ່າປະເທດທີ່ກັ່ນນ້ຳທະເລມາເປັນນ້ຳຈືດເພື່ອໃຊ້ດື່ມໃຊ້ກິນນັ້ນ ປະກອບມີດັ່ງນີ້ ທ່ານຜູ້ຊົມ. ສຳລັບປະເທດຊາອຸດີອາຣາເບຍນັ້ນ ແມ່ນກັ່ນນ້ຳທະເລມາເປັນນ້ຳຈືດ ເພື່ອໃຊ້ກິນໃຊ້ດື່ມ ແລະ ໃຊ້ເຂົ້າໃນການກະເສດນັ້ນ ສູງເຖິງ70 ຫາ80% ແລະ ມີກຳລັງການຜະລິດປະມານຢູ່ 4.6 ລ້ານແມັດກ້ອນຕໍ່ມື້. ຖັດມາກໍແມ່ນປະເທດສະຫະລັດອາຣັບເອມິເຣດ ຫຼືວ່າ UAE ນັ້ນເອງ. ປະເທດ UAE ນັ້ນໃຊ້ນ້ຳທະເລກັ່ນເປັນນ້ຳຈືດເພື່ອໃຊ້ດື່ມບໍລິໂພກ ແລະ ໃຊ້ເຂົ້າທາງການກະເສດນັ້ນ ປະມານຢູ່90 ຫາ95%. ໃນນີ້ ມື້ໜຶ່ງສາມາດຜະລິດໄດ້ປະມານຢູ່ 4.7 ລ້ານແມັດກ້ອນຕໍ່ມື້. ຖັດມາກໍໜ້າຈະເປັນປະເທດກາຕາ ທີ່ອາໄສກັ່ນນ້ຳທະເລມາເປັນນ້ຳຈືດ ເພື່ອໃຊ້ດື່ມໃຊ້ບໍລິໂພກ ແລະ ໃຊ້ເຂົ້າທາງການກະເສດ. ປະເທດກາຕານັ້ນອາໄສນ້ຳທະເລປະມານຢູ່80 ຫາ90%. ໃນມື້ໜຶ່ງໆນັ້ນ ປະເທດກາຕາສາມາດຜະລິດນ້ຳດື່ມນ້ຳໃຊ້ຈາກນ້ຳທະເລໄດ້ປະມານຢູ່ 940,000 ກວ່າແມັດກ້ອນຕໍ່ມື້. ອັນນັ້ນຄືຂີດຄວາມສາມາດຂອງກາຕາຜະລິດໄດ້. ຕໍ່ມາກໍໜ້າຈະເປັນຄູເວດ. ຄູເວດນັ້ນອາໄສການກັ່ນນ້ຳທະເລມາເປັນນ້ຳຈືດປະມານຢູ່90% ມື້ໜຶ່ງຄູເວດສາມາດຜະລິດນ້ຳດື່ມນ້ຳໃຊ້ຈາກນ້ຳທະເລໄດ້ປະມານຢູ່ 1,600,000 ແມັດກ້ອນຕໍ່ມື້. ສ່ວນວ່າບາເຣນນັ້ນກໍອາໄສນ້ຳທະເລກັ່ນມາເປັນນ້ຳຈືດເພື່ອຜະລິດນ້ຳກິນນ້ຳໃຊ້ ແລະ ຜະລິດຮັບໃຊ້ທາງການກະເສດປະມານຢູ່ 90 ຫາ 95%. ມື້ໜຶ່ງບາເຣນຜະລິດໄດ້ປະມານຢູ່ 1.5 ລ້ານແມັດກ້ອນຕໍ່ມື້. ອັນນັ້ນຄືຂີດຄວາມສາມາດຂອງບາເຣນຜະລິດໄດ້. ຖັດມາແມ່ນປະເທດອິດສະຣາເອວ ເຊິ່ງເປັນປະເທດທີ່ເປັນປໍລະປັກ ແລະ ກໍເປັນສັດຕູໂຕສະກາດຂອງປະເທດອີຣານ, ກໍອາໄສນ້ຳທະເລເພື່ອຜະລິດເປັນນ້ຳຈືດ ເພື່ອກິນ, ເພື່ອບໍລິໂພກ ແລະ ຮັບໃຊ້ທາງການກະເສດນັ້ນ ສູງເຖິງ 70 ຫາ 80%. ມື້ໜຶ່ງສາມາດຜະລິດໄດ້ປະມານຢູ່ 800,000 ແມັດກ້ອນຕໍ່ມື້. ເຊິ່ງບັນດາປະເທດທີ່ຂ້າພະເຈົ້າໄດ້ກ່າວມາຂ້າງຕົ້ນນັ້ນ ກໍລ້ວນແລ້ວແຕ່ອາໄສນ້ຳທະເລເພື່ອກັ່ນມາເປັນນ້ຳຈືດ ບໍລິໂພກໃຊ້ ແລະ ກໍຮັບໃຊ້ທາງການກະເສດເປັນຫຼັກໆ ນັບຕັ້ງແຕ່ 50 ຫາ 97% ທ່ານຜູ້ຊົມ. ຍົກເວັ້ນປະເທດອີຣານ ເພາະປະເທດອີຣານນັ້ນອາໄສນ້ຳຈືດ ໂດຍສະເພາະແມ່ນນ້ຳໃຕ້ດິນ ແລະ ນ້ຳຈາກແຫຼ່ງນ້ຳທຳມະຊາດນັ້ນສູງເຖິງ 97%. ມີພຽງ 3% ເທົ່ານັ້ນທີ່ກັ່ນນ້ຳທະເລມາເປັນນ້ຳຈືດ ເພື່ອຮັບໃຊ້ໃຫ້ແກ່ພົນລະເຮືອນ 90 ລ້ານຄົນຂອງຕົນເອງ. ອັນນັ້ນຄືຄວາມແຕກຕ່າງລະຫວ່າງບັນດາປະເທດທີ່ເປັນປໍລະປັກກັບອີຣານ ແລະ ປະເທດອີຣານນັ້ນເອງ ທ່ານຜູ້ຊົມ. ສິ່ງສຳຄັນທີ່ຂ້າພະເຈົ້າຢາກບອກນັ້ນກໍຄື ຖ້າຫາກວ່າອີຣານນັ້ນເລືອກໂຈມຕີໂຮງກັ່ນນ້ຳທະເລມາເປັນນ້ຳຈືດຂອງບັນດາປະເທດເຫຼົ່ານີ້ ທີ່ຕັ້ງຢູ່ຕາມອ່າວ ຫຼືວ່າຕາມແຄມທະເລ ເຊິ່ງສາມາດໂຈມຕີໄດ້ຢ່າງງ່າຍດາຍ ເພາະໂຮງງານເຫຼົ່ານີ້ບໍ່ມີລະບົບປ້ອງກັນໄພທາງອາກາດ ແລະ ກໍບໍ່ມີເຄື່ອງປ້ອງກັນໃດໆທັງສິ້ນ. ມີຄວາມສະດວກສະບາຍຕໍ່ການໂຈມຕີຂອງຂີປະນາວຸດຂອງອີຣານໄດ້ເປັນຢ່າງດີ. ຖ້າຫາກວ່າອີຣານນັ້ນເລືອກໂຈມຕີຈຸດຕາຍດັ່ງກ່າວນັ້ນ, ແນ່ນອນຫາຍະນະ ຫຼືວ່າໄພພິບັດທາງທຳມະຊາດ ແລະ ກໍໄພພິບັດທາງມະນຸດສະທຳຈະເກີດຂຶ້ນກັບປະເທດເຫຼົ່ານີ້ຢ່າງແນ່ນອນ ທ່ານຜູ້ຊົມ. ພຽງບໍ່ພໍເທົ່າໃດມື້ເທົ່ານັ້ນ, ປະຊາຊົນ ຫຼືວ່າພົນລະເມືອງຂອງບັນດາປະເທດທີ່ເປັນສັດຕູກັບປະເທດອີຣານນັ້ນ ກໍຈະພົບກັບຫາຍະນະ, ພົບກັບວິກິດການທາງນ້ຳຢ່າງຮ້າຍແຮງຢ່າງແນ່ນອນ ທ່ານຜູ້ຊົມ. ໂດຍສະເພາະພົນລະເມືອງຂອງບັນດາປະເທດເຫຼົ່ານີ້ທີ່ອາໄສຢູ່ໃນຕົວເມືອງໃຫຍ່ໆ, ບໍ່ວ່າຈະເປັນຢູ່ທີ່ເທວອາວິບ, ເຢຣູຊາແລັມ ຫຼື ອາບູດາບີ, ລ້ວນແລ້ວແຕ່ຈະໄດ້ຮັບຜົນກະທົບໄປຕາມໆກັນ ທ່ານຜູ້ຊົມ, ເພາະບໍ່ສາມາດທີ່ຈະເຂົ້າເຖິງນ້ຳດື່ມນ້ຳໃຊ້ ຫຼືວ່ານ້ຳຮັບໃຊ້ທາງການກະເສດໄດ້. ເພາະບັນດາແຫຼ່ງນ້ຳທີ່ພວກເຂົາຊົມໃຊ້ໃນປັດຈຸບັນນີ້ ກໍລ້ວນແລ້ວແຕ່ກັ່ນມາຈາກທະເລທັງນັ້ນ ທ່ານຜູ້ຊົມ. ແຕ່ຖ້າວ່າມື້ໃດມື້ໜຶ່ງອີຣານນັ້ນເລືອກທີ່ຈະໂຈມຕີແຫຼ່ງຜະລິດ ຫຼືວ່າແຫຼ່ງກັ່ນນ້ຳທະເລມາເປັນນ້ຳຈືດຂອງພວກເຂົານັ້ນ, ມື້ນັ້ນແນ່ນອນພວກເຂົາຈະພົບກັບຫາຍະນະຢ່າງແນ່ນອນ ທ່ານຜູ້ຊົມ. ເພາະສະນັ້ນ ສົງຄາມນີ້ອາດຈະເລີ່ມຕົ້ນດ້ວຍການຍາດແຍ່ງພະລັງງານນ້ຳມັນ ຫຼື ການໂຈມຕີໂຮງກັ່ນນ້ຳມັນກັນໄປມາກໍແລ້ວແຕ່ ທ່ານຜູ້ຊົມ. ແຕ່ສົງຄາມນີ້ກໍອາດຈະຈົບລົງດ້ວຍນ້ຳດື່ມນ້ຳໃຊ້ເຊັ່ນດຽວກັນ ທ່ານຜູ້ຊົມ. ເພາະບໍ່ມີຫຍັງຕັດສິນຊີ້ຂາດ ແລະ ກໍບໍ່ມີຫຍັງສຳຄັນໄປກວ່ານ້ຳ, ເພາະນ້ຳຄືຊີວິດ, ຢ່າຄິດທຳລາຍນັ້ນເອງ ທ່ານຜູ້ຊົມ. ອັນນັ້ນຄືສິ່ງທີ່ຂ້າພະເຈົ້າໄດ້ນຳມາເວົ້າມາເລົ່າໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນໃນວິດີໂອນີ້. ແລະ ອີກຢ່າງໜຶ່ງ ຖ້າວ່າອີຣານນັ້ນເລືອກໂຈມຕີໂຮງກັ່ນນ້ຳທະເລມາເປັນນ້ຳຈືດຂອງບັນດາປະເທດເຫຼົ່ານີ້ແລ້ວ, ແນ່ນອນ ຜົນກະທົບທາງດ້ານເສດຖະກິດຕໍ່ບັນດາປະເທດເຫຼົ່ານີ້ກໍຈະໜັກໜ່ວງຕາມມາຢ່າງແນ່ນອນ ທ່ານຜູ້ຊົມ. ໂດຍສະເພາະແມ່ນບັນດາຕົວເມືອງໃຫຍ່ໆທີ່ເປັນເຂດອຸດສາຫະກຳ ແລະ ເຂດທ່ອງທ່ຽວຂອງບັນດາປະເທດເຫຼົ່ານີ້ນັ້ນ ກໍຈະລົ້ມສະຫຼາຍໄປຕາມໆກັນຢ່າງແນ່ນອນ ທ່ານຜູ້ຊົມ. ອັນນັ້ນຂ້າພະເຈົ້າກາຣັນຕີໄດ້. ເພາະສະນັ້ນ ຖ້າວ່າບັນດາປະເທດທີ່ເປັນສັດຕູຂອງອີຣານ ໂຈມຕີແຫຼ່ງນ້ຳຂອງອີຣານ ຫຼືວ່າໂຈມຕີຜົນປະໂຫຍດທີ່ກໍ່ຄວາມເສຍຫາຍໃຫ້ກັບປະເທດອີຣານໜັກໜ່ວງນັ້ນ, ອີຣານໜ້າຈະບໍ່ມີທາງເລືອກ, ອີຣານໜ້າຈະຕອບໂຕ້ກັບດ້ວຍການໂຈມຕີແຫຼ່ງກຳເນີດນ້ຳດື່ມ, ນ້ຳໃຊ້, ນ້ຳບໍລິໂພກ ຫຼື ນ້ຳຮັບໃຊ້ທາງການກະເສດຂອງບັນດາປະເທດເຫຼົ່ານີ້ຢ່າງແນ່ນອນ ທ່ານຜູ້ຊົມ. ເພາະນີ້ມັນອາດຈະເປັນໝາກລຸກໂຕສຸດທ້າຍທີ່ອີຣານຈະຜະເດັດສຶກຕໍ່ບັນດາປະເທດເຫຼົ່ານີ້ກໍອາດເປັນໄປໄດ້ ທ່ານຜູ້ຊົມ. ສະບາຍດີ.